ຜັກປັງກຳລັງງາມ ເດັດໄປກິນກ່ອນ. ອຸ່ນຂອງກິນເກົ່າກິນໄປ ບໍ່ມີອັນໃດເລີຍ ເມື່ອຄືນນີ້ບໍ່ໄດ້ແຕ່ງກິນ. ເອົາຫອມແດ່ໄປໃສ່. ໄປຈຽວໝາກກອກ. ເອົ້າ ຍັງບໍ່ນອນ ລາວກິນນົມ. ປ້າ ອໍໂຕ້ບໍ່ປົດເກີບເລີຍດຽວນີ້ນະ. ອໍໂຕ້ນອນ ອໍໂຕ້ກໍໃສ່ເກີບ. ເກີບມັນລະເຫ່ຍ ຊັກເຂົ້າ ແມ່ຄິດວ່າແມ່ນເປັນອໍໂຕ້ນະກະ. ເອີ ເກີບເພິ່ນເຫ່ຍ ເກີບເຫ່ຍລະຊັກເຂົ້າເລີຍ. ໂອ້ ປ່ຽນເພີດ ເພິ່ນກໍປົດເກີບກໍໄຫ້. ເອີ ຂ້ຽວນຸ່ງເຮີ ແລ້ວກໍໃສ່ເກີບເຮີ ແລ້ວກໍໜີບ. ອູ້ ຕິດເກີບແຮງດຽວນີ້. ເອົ້າ ອີແມ່ຊິໄດ້ຮ້າຍມັນກ່ອນ. ຄັນແມ່ນເຮົາມ້ຽນເຮີ ໄອ້ສັນແຮງດຶກ. ແມ່ບໍ່ເຮີມ້ຽນລະ ລູກອັນເຮັດແນວນີ້ນະ ບໍ່ກິນລະ ບໍ່ເຮີກິນແລ້ວ. ບໍ່ ຢ່າຖິ້ມເດີ ກິນເດີ. ໄຂ່ບໍ່ໄດ້ອີກ. ເອົາ ເອົາ ເອົາ. ເອີ ໂຫ ນິໄສຫັ້ນ. ໂອ້ຍ ມັນກໍບໍ່ແມ່ນ ລູກຈະເອົາມັນກິນ. ທຸກຄົນ ເກັບຜັກມາແລ້ວກະຊິມາລ້າງຜັກ. ໄດ້ປາຄໍ່ ໄດ້ປາຄໍ່ໃຫຍ່ ປາຄໍ່ໃຫຍ່ໆ ໄດ້ປາຄໍ່ສອງ ຊິເຮັດກິນສອງໂຕ ນີ້. ນີ້ທຸກຄົນ ລ້າງຜັກມາແລ້ວກະເນາະ ນີ້ ນີ້ປາຄໍ່ສອງໂຕທຸກຄົນ ຊິແກງປາຄໍ່ສອງໂຕນີ້ ນີ້ ນ້ອງອູ້ຄົວລະອຽດລຽບຮ້ອຍໝົດແລ້ວເດີນີ້ເດີ. ປະມານນີ້ ປາຄໍ່ໂຕນີ້ສອງໂຕ ແກງໃສ່ໝາກກອກ ມື້ວານໄປເກັບມາຫັ້ນ ແລ້ວກະເຮັດແຈ່ວໝາກກອກແດ່ເນາະ ນີ້. ໂອ້ຍ ຊິເຮັດຈັດແນວໃດໃຫ້ປາງາມໆວະ ອັນນີ້ວະ ປະມານນີ້ບໍ່ ນີ້ເນາະ ນີ້. ຜັກນີ້ກໍລ້າງກ່ອນ ຜັກບົ່ວ ຜັກບົ່ວນ້ອງອູ້ຈະເອົາມາໃສ່ແກງ ແລ້ວກະສ່ວນຜັກກັບອັນຫອມປ້ອມກໍຊິໃສ່ແກງຄືກັນ ແຕ່ວ່າຫອມປ້ອມຊິເລື່ອຍເລີຍເນາະນີ້. ນີ້ທຸກຄົນ ອັນນີ້ຊິເອົາມາໃສ່ອັນແຈ່ວໝາກກອກພ້ອມຜັກນີ້ນະ ແລ້ວກໍໃສ່ຜັກປັງໄປເກັບມາມື້ກີ້ນີ້ເນາະ. ມັນກໍໃຊ້ເວລານັ້ນແຫຼະ ນີ້ທຸກຄົນ ເກັບກິນໄປເກັບກິນມາໄປຊີ້ແຫຼະ. ເອີ ເຮັດອັນນີ້ກ່ອນ ອ້ອນແລ້ວຫວາ. ດຽວຄົວປາກ່ອນ ປາຄົວແລ້ວ ສັບປາເປັນຕ່ອນກ່ອນ. ເຮັດເທີແມ່ ມັນຊິຄວ່ຳ ມັນຊິຄວ່ຳເມື່ອແມ່ ລູກບໍ່ຕ້ອງເຮັດ ພໍແລ້ວ ບໍ່ຕ້ອງແຕ່ງຊ່ວຍແມ່ ແມ່ແຕ່ງເຮັດເອງ ໃຫຍ່ມາລູກຈັ່ງເຮັດຊ່ວຍແມ່ ໂອເຄເນາະ. ບໍ່ໂອເຄອີກ. ເຮັດໃຫ້ແມ່ ແມ່ຄຳຮ້າຍ ແມ່ຮ້າຍລູກເດີ ອີແມ່ຮ້າຍລູກເດີ. ເອົາໄວ້ ເທົ່ານີ້ກໍພໍແລ້ວບໍ? ອຸ້ຍ ແກງທັງໝົດນີ້ ເຮັດຜັກກິນນະ ກິນລານະ. ລືມເລີຍນີ້ ແມ່ ແມ່ຈົດກ່ອນ. ຜູ້ເດີແດງແມ່ເວົ້າ ແມ່ນ້ອຍ ເຈົ້າສາວນ້ອຍຈົດລະ. ເດ້ທຸກຄົນ ນ້ອງອູ້ເອົາເຄື່ອງທີ່ເຮົາຈະໄປແກງ ກໍຊິມີຂີງ ມີກະທຽມທຸບ ມີໝາກເຜັດ ມີຫົວສີໄຄກັບໃບຂີງ ຕົ້ນຂີງ ແລ້ວກໍຊິມີຫົວຫອມ ອັນນີ້ຊິເອົາມາແກງໃສ່ ແລ້ວກໍຊິມີໝາກກອກທຸກຄົນນີ້ ແກງໃສ່ໝາກກອກນີ້ເດີ ນີ້ ໄປເລດແກງກັນທຸກຄົນ. ເຄື່ອງທີ່ຈະເອົາລົງ ເອົາຂີງ ເອົາອັນນີ້ລົງກ່ອນ ໝາກເຜັດ ຫົວຫອມ ອັນນີ້ແກງແຊບໆ ອັນນີ້ ຕົ້ມກ່ອນ. ໝາກກອກນ້ອງອູ້ກໍຊິເອົາລົງເລີຍ ບິລົງເດີ ເອົາວາງໄວ້ກ່ອນ. ນີ້ ນີ້ ແກງໝາກກອກໃສ່ນຳ ໃສ່ສາມໜ່ວຍໃຫ້ມັນສົ້ມໆ ໜ້ອຍໜຶ່ງ. ເອົາປາແດກໃສ່ບາດນີ້. ແກງປະເພດນີ້ ຄັນບໍ່ມີປາແດກນີ້ບໍ່ແຊບແມ່ນເນາະ. ແຕ່ວ່າມາຂົ້ວນີ້ເສີບກ່ອນ ມັນຜັກນິດໜ້ອຍໜຶ່ງເດີ. ແກງເອົາຕົ້ນປາແດກໜ້ອຍໜຶ່ງຈັ່ງແຊບ. ໃສ່ແປ້ງນົວລົງໄປໜ້ອຍໜຶ່ງ. ດຽວຕົ້ມເຄື່ອງພວກນີ້ເອົາສຸກໜ້ອຍໜຶ່ງກ່ອນ ນ້ອງອູ້ຍັງຊິເອົາປາລົງ. ມັນຍ່າງໄວເຂົ້າໄວ. ໃສ່ປາລົງໄປ. ນີ້ ເອົາໝາກຖົ່ວລົງໄປກ່ອນ ໃຫ້ມັນສຸກໆ ກ່ອນ ແລ້ວຄ່ອຍເອົາຜັກລົງໄປຕາມຫຼັງເນາະ. ປາທີ່ສຸກກໍຕົ້ມດົນເຕີບບໍ່ທຸກຄົນ. ໃສ່ໝາກກອກ ລົດຊາດມັນກໍຊິຫອມໆ ເນາະ. ຜັກລົງບາດນີ້ ກິນຜັກກິນປາຈັ່ງສຸຂະພາບດີທຸກຄົນ. ຕຳແຈ່ວໝາກກອກທຸກຄົນ. ນ້ອງອູ້ເອົາໝາກເຜັດຜົງ ເກືອ ແປ້ງນົວ ແລ້ວກະກະທຽມອີ່ຫຍັງຕຳລົງໄປແລ້ວເນາະ. ບາດນີ້ກໍຊິເອົາຜັກຫອມປ້ອມຕຳເຂົ້າໄປນຳ. ຜັກຫອມປ້ອມຕຳເຂົ້າໄປກໍເປັນແຈ່ວຫອມປ້ອມແມ່ນນີ້ ແຕ່ວ່າແຈ່ວຫອມປ້ອມຂອງເຮົາຕົວນີ້ກໍຄືເຮົາຊິໃສ່ໝາກກອກລົງໄປນຳເດີ. ເອົາໝາກອັນ ນີ້ ເອົາໝາກກອກໃສ່ ແຈ່ວໝາກກອກ. ອູຊິເອົານ້ຳປາລົງໄປໜ້ອຍໜຶ່ງ. ມາເດີ ກິນເຂົ້າເດີ. ມາເດີ ກິນເຂົ້າເດີ ກິນເຂົ້າກັບແມ່ອໍໂຕ້ເດີ. ຜູ້ໃດກໍເອີ້ນແມ່ອໍໂຕ້ດຽວນີ້ນະ ໄປໃສກໍເອີ້ນແມ່ອໍໂຕ້. ຄືບໍ່ຄຳແພງກໍບໍ່ເວົ້າວ່າບໍ່ຄຳແພງ ພໍ່ປີໃໝ່ ພໍ່ປີໃໝ່ໄປຊີ້ເດີ. ເຂົາກໍມີລູກລະ ລູກກໍບໍ່ເອົາ ຟ້ານເລີຍ ອັນນັ້ນລົງ ອັນເດີ ເອົາຟ້ານຈົນເຟືອກມາໃຫ້. ປ້າ ທຳມະດາເຮົາກໍໃສ່ໝາກກ້ອງ ເປັນແຈ່ວກ້ອງ. ແຈ່ວກ້ອງໂລດເລີຍ. ບໍ່ຕຳໝາກແຂ້ງເຊີແທ້. ອັນນີ້ກໍມັກແຕ່ໝາກແຂ້ງເລີຍ. ເຊີໜ້ອຍໜຶ່ງ. ເອົາໃຫ້ອໍໂຕ້ກິນກ່ອນ ໂຕ້ມັກຄັກ. ຕັກເຊີ ເອົາອັນນີ້ ຕັກອັນນີ້ ເອົາກ້ານ. ມາເດີ ກິນເຂົ້າເດີ. ແມ່ລາວແຫ້ງຄໍລະໄອບາດນີ້. ລົດໄປເບິ່ງກ້າງນະ ມີເດ້ກ້າງປາຄໍ. ເບິ່ງຄຳທົ່ວມັນ ນັ່ງ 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 ໃຊ່ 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 ໂອ້ ເປື້ອນ ເປື້ອນ ເປື້ອນ. ເອົາຕົວໃໝ່ ເອົາຕົວໃໝ່ ແມ່ເອົາຕົວໃໝ່. ໃຫ້ເຈີລູກ. ທຸກຄົນເບິ່ງອໍໂຕ້ແມ່ນຕິດເກີບແຮງ. ນ້ອງອູຊິປົດເກີບໃຫ້ຕອນນອນ ຄືບໍ່ໃຫ້ປົດ ຢາກນອນແຮງ ກະບໍ່ຍອມໃຫ້ປົດເກີບ. ດຽວອູຊິປົດເກີບກ່ອນເດີ. ຢາກນອນແຮງ. ທຸກຄົນເບິ່ງຜົມນ້ອງອູ ນ້ອງອູຊິໄປຕະຫຼາດກ່ອນທຸກຄົນ. ເບິ່ງຜົມຍາວໄວແລ້ວ ດຽວນີ້ຍາວແລ້ວກໍຫຼາຍອີກຜົມນີ້ນະ. ຊິໄປອັນສະຜົມ ສະຜົມ ແລ້ວກະນ້ອງອູຊິໄປຊື້ເຄື່ອງມາຂາຍຢູ່ຮ້ານອີກເນາະທຸກຄົນເນາະ. ເບິ່ງນ້ອງອູທາແປ້ງມັນເປັນດ່າງທຸກຄົນ. ລາທຸກຄົນໄປກ່ອນເດີ ບາຍບາຍ.